ແຕ່ລະມື້ຊ່າງໜຸ່ມກໍຊິອາບນ້ຳຈັ່ງຊີ້ແຫຼະທຸກຄົນເອີຍ. ໂອ້ ແບບລຳບາກແຮງອີ່ຫຼີທຸກຄົນເອີຍ. ໜາວແລ້ວ ເລີ່ມໜາວຄັກແລ້ວບາດນີ້ທຸກຄົນ. ບໍ່ຢາກຕື່ນພຸ້ນ ແຕ່ມື້ເຊົ້ານີ້ກໍເນາະ. ຫຼັງຈາກຊ່ວຍເຂົ້າຊ່ວຍນ້ຳແລ້ວກໍອາບນ້ຳແລ້ວທຸກຄົນນີ້ ກໍຕຽມຕົວເນາະ ມີການເດີນທາງມື້ນີ້ກະວ່າຊິໄປຫາເອື້ອຍຫານ້ອງພຸ້ນແຫຼະ ຢູ່ລາຊະພຶກຊອຍ 20 ພຸ້ນທຸກຄົນເອີຍ. ບ່ອນທີ່ເພິ່ນເຮັດວຽກເຮັດງານນັ້ນແຫຼະ. ເພິ່ນລົງມາແຕ່ບ້ານເນາະ ເພິ່ນໄປຢຸດປີໃໝ່ນີ້ ເພິ່ນເມືອບ້ານແລ້ວກໍກັບມາເນາະ ກໍຊິເມືອເອົາຂອງຝາກຈາກ ສປປ ລາວ ນຳ ແລ້ວກໍຊິເມືອ ແລ້ວກໍຊິໄປເອົາຂອງຝາກນຳເພິ່ນນຳອີກທຸກຄົນ. ຈັກເພິ່ນຊິໄດ້ອີ່ຫຍັງແລະໃຫ້ອີກະ ນີ້ແຫຼະ ກໍແຕ່ງເນື້ອແຕ່ງໂຕ ອາບນ້ຳ ແຕ່ງສີຫວີຜົມກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ດົນໆຊ່າງໜຸ່ມຈະຊິໄດ້ແຕ່ງເນື້ອແຕ່ງໂຕທຸກຄົນ ອີ່ຫຼີ. ເວົ້າໃຫ້ທຸກຄົນເຫັນ ເວົ້າໃຫ້ຄົນຮູ້ທຸກຄົນເຫັນໂລດເນາະ. ໜ້ອຍນັກເນາະ ຄັນວ່າໄປເຮັດວຽກເຮັດງານ ຊ່າງໜຸ່ມກໍຊິອັນນັ້ນ ຫວີຜົມ ຫວີຜົມແລ້ວກໍໄປເລີຍ ເຮັດວຽກເຮັດງານກະ ບໍ່ໄດ້ມັກແຕ່ງຕອກແຕ່ງໂຕດອກ ສຳລັບຊ່າງໜຸ່ມນີ້. ນານໆທີຊະພີ່ນ້ອງ ເວົ້າຊະ ປີໜຶ່ງບໍ່ເຖິງດອກ 10-20 ເທື່ອນີ້ ແຕ່ງເນື້ອແຕ່ງໂຕນີ້ ບໍ່ໄດ້ອອກຫັ້ນໄປນີ້ເນາະ ມີແຕ່ໄປເຮັດວຽກເຮັດງານ ແລ້ວກະກັບມາຫ້ອງອາບນ້ຳ ແລ້ວກະນອນທຸກຄົນ. ຊີວິດປະຈຳວັນຂອງຄົນລາວມາເຮັດວຽກເຮັດງານຢູ່ກຸງເທບກຸງໄທກໍຊິແບບນີ້ແຫຼະພີ່ນ້ອງ. ສຳລັບຊ່າງໜຸ່ມເດ້ ແຕ່ຜູ້ອື່ນຫັ້ນບໍ່ຈັກຄືກັນເນາະ ວ່າເຂົາຈະເປັນຈັ່ງໃດ. ນີ້ແຫຼະ ກໍມາທາຄຣີມທາຜອກທາຜິວແດ່. ໂອ້ ມື້ນີ້ເວີຍ ບໍ່ເຄີຍເຫັນເວີຍ ບໍ່ເຄີຍແບບວ່ານັ້ນນະ ບໍ່ເຄີຍໄດ້ໃຊ້ ບໍ່ເຄີຍຫຍັງນະ ມີແຕ່ຂອງເມຍໝົດທຸກຄົນເອີຍ. ພວກຫຍັງປ້ອນແປ້ນຫຍັງກະເປັນຂອງເມຍໝົດນີ້ ເອົາມາທາໃສ່ໜ້າລອງເບິ່ງເນາະ. ໜ້າຊ່າງໜຸ່ມນີ້ໝຸ່ນອຸ້ຍປຸ້ຍເລີຍທຸກຄົນເອີຍ. ມີແຕ່ຂີ້ຜາໄຫຼເລື່ອນຢູ່ດຽວນີ້ຫະ ເຕັມໝົດໜ້າແລ້ວ ຈັກຊິເຮັດແນວໃດທຸກຄົນ. ໃຜມີວິທີກະບອກແດ່ເດີ ຊິເອົາຂີ້ຜາອອກຈາກໜ້ານີ້ ຊິເຮັດແນວໃດດຽວນີ້. ມັນເຮັດຄືຄົນແກ່ຄືຄົນເຖົ້ານະ ຄັນມີຂີ້ຜາທຸກຄົນເອີຍ ມັນເບິ່ງບໍ່ງາມຫັ້ນນະເນາະ ມັນເປັນກະເປັນດຳຫະ. ກໍມາລຸ້ນນຳກັນວ່າຊ່າງໜຸ່ມຊິໄດ້ອີ່ຫຍັງມາເນາະ ກັບມາເນາະ. ແຕ່ໄປຫາເອື້ອຍຫານ້ອງພຸ້ນແຫຼະ ຢູ່ບ່ອນທີ່ເຮັດວຽກເຮັດງານກໍມີແຕ່ຄົນບ້ານເຮົາເອງໝົດທຸກຄົນເອີຍ. ມີຄົນທາງບ້ານນັ້ນ ບ້ານຂ້ອຍພຸ້ນແຫຼະ ເມືອງລະຄອນເພັງ ແຂວງສາລະວັນພຸ້ນແຫຼະທຸກຄົນເອີຍ. ຢູ່ຫັ້ນເຕັມອຶ່ນໆທຸກຄົນເອີຍ. ໂອ້ຍ ນີ້ ຫຼັງຈາກແຕ່ງເນື້ອແຕ່ງໂຕແລ້ວກໍຊິຕຽມໂຕໄປແລ້ວບາດທຸກຄົນນີ້ ຈັບເອົາເກີບແລ້ວກໍອອກແລ້ວທຸກຄົນບາດນີ້.